ມາ ສະບາຍດີພີ່ນ້ອງ ມາເບິ່ງເຄືອໝານ້ອຍ ບາງຫຼາຍຄົນມາຖາມເຂົາ ເອົ້າ ເຂົາເຮັດອັນນະ ດັດແປງອັນໃບໄມ້ອັນນັ້ນ ຫຼືວ່າວຸ້ນໃບໄມ້ນະ ມັນເປັນໃບແນວໃດວ່າຊັ້ນເນາະ ເຄືອໝານ້ອຍ ໝານ້ອຍ ມັນເປັນອັນນີ້ເດີນີ້ ລັກສະນະຂອງມັນ ມັນຊິເປັນຂຸ່ນໆນະພີ່ນ້ອງ ມັນໂຕກ້ຽງໆ ບໍ່ແມ່ນເດ້ ມັນມີໂຕໜຶ່ງໃບໜຶ່ງຄ້າຍໆກັນ ເປັນສາຂອງມັນກໍ ແຕ່ໂຕໝານ້ອຍແທ້ ໝານ້ອຍແທ້ນີ້ ໃບມັນຊິເປັນຂຸ່ນເນາະ ສັງເກດເນາະ ໃບມັນຊິເປັນຂຸ່ນ ມືຈັບຊິອອກນຸ້ມໆເນາະ ແລະ ອັນນີ້ແມ່ນໃບໝານ້ອຍ ຫຼືວ່າໝານ້ອຍຫັ້ນ ຖ້າໂຕບໍ່ເປັນຂຸ່ນ ບໍ່ແມ່ນເດ້ ຢ່າພາກັນເອົາມາກິນເດ້ ຄັ້ນມັນກໍບໍ່ເປັນ ອັນນີ້ຄັ້ນໄປແລ້ວແມ່ນຊິກ້າມຄັກໝົດຕົວເລີຍ ຖືວ່າເປັນລັກສະນະແນວນີ້ເນາະ ເຄືອໝານ້ອຍເນາະ ຖືວ່າຫຼາຍຄົນຖາມມາກໍຄືຊິເຂົ້າໃຈແລ້ວບັດນີ້ ສັງເກດງ່າຍໆ ຄືມັນເປັນຂຸ່ນ ນີ້ເດ້ ມັນກໍຄັກເປັນຂຸ່ນ ເປັນຂຸ່ນນຸ້ມໆ ມືຈັບຊິອອກນຸ້ມໆ ລະແມ່ນເຄືອໝານ້ອຍໂລດ ເຄືອໝານ້ອຍຫັ້ນ.